ໂຕເອີ້ນບວຍບໍ່ນີ້? ບວຍອາຣີນ. ໂອ້ ບວຍນີ້ແປວ່າປາ ອາຣີນນີ້ແມ່ນຊື່ຂອງປາ. ອັນນີ້ເອີ້ນເຮືອນ ເຮືອນ. ຮີດຄອງຍັງຢູ່ພີ້ໝົດ? ຍັງຢູ່ນີ້. ຖ້າສົມມຸດວ່າອະນາຄົດຕໍ່ໜ້ານີ້ ຕ້ອງໄດ້ມ້າງໄປແມ່ນບໍ່ເຮືອນ? ຈັ່ງວ່າຫຼາຍສຸດ ເຮືອນຫຼືມີໂລງສົບນີ້ມັນມີອັນຜູ້ເຖົ້າ ໃນເກນຜູ້ເຖົ້າ ຜູ້ຍິງຫຼືຜູ້ຊາຍກໍຕາມ ທີ່ຜູ້ເຖົ້າເຂົາເຈົ້າຈະເຮັດໄວ້ໂລດໂລງສົບ. ສະບາຍດີທຸກຄົນ, ນີ້ຄືພາບມຸມສູງທີ່ບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ. ໝູ່ບ້ານແຫ່ງນີ້ຕັ້ງຢູ່ທິດຕາເວັນອອກສຽງເໜືອຂອງເມືອງຕາໂອ້ຍ ເຊິ່ງຫ່າງຈາກເສັ້ນທາງໃຫຍ່ປະມານ 10 ປາຍກິໂລ. ບ້ານຕຸງແຕງເປັນບ້ານໜຶ່ງທີ່ຈັດຢູ່ໃນເຂດຫ່າງໄກສອກຫຼີກ, ມີມີໄຟຟ້າໃຊ້, ມີມີນ້ຳປະປາ ແລະ ມີມີສັນຍານໂທລະສັບທີ່ຈະຕິດຕໍ່ກັບໂລກພາຍນອກ. ໃນອະດີດຜ່ານມາ ໝູ່ບ້ານແຫ່ງນີ້ເຄີຍເກີດໄພພິບັດມາແລ້ວສອງຄັ້ງ, ນັ້ນກໍຄືນ້ຳຖ້ວມບ້ານ ເຮັດໃຫ້ເຮືອນຊານບ້ານຊ່ອງຖືກກະແສນ້ຳເຊລະມັງພັດໄປຫຼາຍຫຼັງຄາ. ນອກຈາກນ້ຳຖ້ວມແລ້ວ, ຊາວບ້ານຍັງພົບຄວາມຫຍຸ້ງຍາກຫຼາຍຢ່າງ, ເປັນຕົ້ນແມ່ນເວລາເຈັບເປັນເອັນອຸ່ນ, ຊາວບ້ານບໍ່ມີຄວາມສາມາດໄປປິ່ນປົວຢູ່ໂຮງໝໍໄດ້. ສະນັ້ນຕົກມາໃນປີ 2015 ການນຳພັກລັດຈຶ່ງຈັດສັນທີ່ຢູ່ບ່ອນໃໝ່ ແລະ ຍົກຍ້າຍຊາວບ້ານໄປຕັ້ງຖິ່ນຖານພູມລຳເນົາຢູ່ທີ່ບ່ອນປອດໄພ. ຫຼັງຈາກນັ້ນມາ, ໝູ່ບ້ານແຫ່ງນີ້ກໍກາຍເປັນບ້ານຮ້າງໃນກາງປ່າ, ບໍ່ມີຜູ້ຄົນພັກພາອາໄສຢູ່ເລີຍ, ເຫຼືອໄວ້ພຽງຫຼັງຄາເຮືອນຈຳນວນ 90 ຫຼັງຄາໃນກາງປ່າແຫ່ງນີ້. ເຖິງວ່າເວລາຜ່ານໄປຫຼາຍປີແລ້ວກໍຕາມ, ຊາວບ້ານຍັງກັບມາຫາຢູ່ຫາກິນຕາມລຳແມ່ນ້ຳເຊລະມັງແຫ່ງນີ້ ແລະ ຍັງປະບັນພະບຸລຸດ ຫຼື ປະຜີໄວ້ຢູ່ທີ່ບ້ານເກົ່າແຫ່ງນີ້. ຊາວບ້ານຍັງທ່ຽວໄປທ່ຽວມາໃນຍາມກາງເວັນ, ພໍຕາເວັນຄ້ອຍຄ່ຳລົງແລງ ຊາວບ້ານກໍຍ່າງເມືອບ້ານທີ່ຕັ້ງໃໝ່. ສະນັ້ນຊາວບ້ານເຂົາເອີ້ນກັນວ່າ ບ້ານຮ້າງແຫ່ງນີ້ຍັງເປັນບ້ານຂອງພວກເຂົາ. ສ່ວນບ້ານທີ່ຕັ້ງໃໝ່ຢູ່ໃນປັດຈຸບັນນີ້ເອີ້ນວ່າຖຽງນາ. ໂຕເອີ້ນບວຍບໍ່ນີ້? ບວຍອາຣີນ. ໂອ້ ບວຍນີ້ແປວ່າປາ, ອາຣີນນີ້ແມ່ນຊື່ຂອງປາ, ປາຣີນ, ປາອາຣີນ, ບວຍອາຣີນ. ເອົາ ພາສາປາໂກະມື້ລະຄຳສອງຄຳ. ໄປ ທີມງານເຮົາ ໂອ້ ພໍ່ແມ່ພີ່ນ້ອງເຮົາກໍຍັງເກີງເກີງກາງ ເກີງເກີງກາງຢູ່ກັບກ້ອນຫີນນ້ອຍເຍີຢູ່ພຸ້ນລະ ຢູ່ນຳເຊລະມັງນະ. ກົກຂີ້ເຫຼັກກໍຫຼາຍໆບ້ານນີ້. ອັນນີ້ຄືໝູ່ບ້ານຮ້າງ ໝູ່ບ້ານອາຖັນ ມີຜູ້ເລີກ້ານອນຍາມຄ່ຳຄືນໄດ້. ແຕ່ວ່າມັນມັກໜາວລຸກ ຂົນລຸກ ວາດໃດວາດໜຶ່ງນະ. ພວກເຮົາກໍມາເລາະໆເບິ່ງ ເປັນບຸນຕາ ເປັນຄັ້ງທຳອິດທີ່ບ່າວຕຸກວິຖີລາວພາທີມງານຊົນນະບົດມາສຳຜັດກັບໝູ່ບ້ານຮ້າງ ທີ່ວ່າຕັ້ງຢູ່ກາງຫຸບເຂົາ ມີແຕ່ພູແຕ່ຜາທັງໝົດເລີຍ. ຊາວບ້ານໃຊ້ຊີວິດຢູ່ນີ້ໃນເມື່ອກ່ອນກໍຫາໜໍ່ໄມ້ ຫາປາ ລ້ຽງຊີບນີ້ ຢູ່ນີ້ແຫຼະ. ແຕ່ມັນເປັນບ້ານທີ່ເກີດນ້ຳຖ້ວມ ເພາະວ່າມັນຕິດແປະກັບເຊລະມັງ ນ້ຳກໍເລີຍຖ້ວມ. ໂງ່ກໍເຫັນໂຕດຽວນີ້ ໝົດບ້ານ ໝົດບ້ານເຫັນແຕ່ໂຕດຽວນີ້ລະ ໂງ່ກໍ ໂງ່ກໍຈ່ອຍໆ ເພາະວ່າຝົນບໍ່ທັນຕົກ ຫຍ້າບໍ່ທັນປົ່ງ. ໂຕນີ້ຈະເປັນສາລາ ສາລານີ້ ແຄມເຜົ່າ ກະຕູ ເຂົາເອີ້ນສາລາກວນ ບ່ອນເຮັດຮີດຄອງປະເພນີ ເຮັດຮີດເຮັດຄອງ ແລ້ວເຂົາມາເຮັດຢູ່ນີ້ ມາລວມຕົວກັນຢູ່ນີ້ ຖ້າເປັນຮີດບ້ານນະ ບຸນໃຫຍ່ບ້ານນະ. ອັນນີ້ເຂົາເອົາ ອັນນີ້ກໍຈະເປັນຫ້ອງການໃນບ້ານ ບ່ອນເຕົ້າໂຮມນະ ບ່ອນເຕົ້າໂຮມຊຸມນຸມຂອງຊາວບ້ານນະ. ເຫັນແຕ່ເສົາມັນ ເພື່ອຊິເອົາຊີມັງມາໄດ້ກໍບໍ່ທຳມະດາທຸກຄົນນະ. ຄຶດເຫັນສະພາບທາງລົງມາ ໂອ້ໂຫ. ອັນນີ້ເຮືອນໂຕນີ້ຈະຫຼັງນີ້ຕ່ຳໆ ເປັນເຄື່ອງປຶ້ງ. ໂອ້ ບ່ອນໄວ້ເບ ເຫຼົ້າເບ ບ່ອນເຂົາເຈົ້າຂາຍເຄື່ອງ. ມີເຮືອນ ມີຄົນຢູ່ແລ້ວ ເຢັນສະໝອຍ. ອາກາດ ບັນຍາກາດງຽບເຫງົາ. ໂຕນີ້ມ້າງແລ້ວໂຕນີ້. ຈຸດເດັ່ນຂອງໝູ່ບ້ານນີ້ກໍຄືເຮົາສັງເກດເຫັນເຂົາເຈົ້າເອົາກ້ອນຫີນຈາກເຊລະມັງມາຕັ້ງຢອງເປັນຕີນເສົາ. ຢູ່ດ້ານນີ້ຈະເປັນເລົ້າເຂົ້າທັງນັ້ນເລີຍ. ໂອ້ໂຫ ເລົ້າເຂົ້ານີ້ຫຼາຍໆຫຼັງ ຄອບຄົວໜຶ່ງຫຼັງໜຶ່ງ ຄອບຄົວໜຶ່ງຫຼັງໜຶ່ງ ເຂົາເຈົ້າກໍມາປະໄວ້ຢູ່ພີ້ລະ. ຖ້າວ່າປີນີ້ເຂົາເຈົ້າຍັງມາຖາງໄຮ່ຢູ່ພີ້ຢູ່ ເວລາຮູດເຂົ້າໄຮ່ແລ້ວ ເຂົາເຈົ້າກໍເອົາມາໄວ້ຢູ່ນີ້ຄືເກົ່າ. ເຂົາເຈົ້າເຊື່ອຖືຜີຂວັນເຂົ້ານີ້ ເຊື່ອຖືຫຼາຍໆ. ອັນນີ້ຈະເປັນຕົ້ນ ບ້ານເຮົາເອີ້ນເບີຂີ້ກະ ໜຶ່ງມາເປັນຢາຫ້າແມ່ທ້ອງ ສອງມາຢາທາຜິວໜັງ ຜູ້ໃດເປັນພະຍາດຜິວໜັງທີ່ຄັນໆ ບ້ານເຮົາເອີ້ນຂີ້ກະ ເອົາໂຕນີ້ໄປປະສົມ. ໂອ້ ອັນນີ້ເປັນເລົ້າເດີ ເບິ່ງກໍເປັນເລົ້າເຂົ້າ ເລົ້າຮ້າງແລ້ວກໍມີ ຮ້າງໄປຕາມຄົນ ແລະ ຄົນເມີແລ້ວ ເລົ້າກໍໄປນຳ ຜຸພັງໄປຕາມການເວລາ. ເຮົາເບິ່ງເລົ້ານີ້ກໍເປັນຕາຢ້ານແລ້ວ ມິດສະໝຸຍ ມັນມີສຽງໄກ່ຫັນແລ້ວມັນເປັນແນວນີ້ທຸກຄົນ. ຕຸບສູບຕາບສາບ. ເອົາ ເບິ່ງນີ້ຄືເລົ້າ. ເອົາ ສຳລັບໝູ່ບ້ານນີ້ ໝູ່ບ້ານຮ້າງ ຫຼື ບ້ານອາຖັນກໍວ່າແມ່ນ ຮີດຄອງວັດທະນະທຳຂອງພີ່ນ້ອງແຖວນີ້ ເຂົາເຈົ້າຍັງຢູ່ພີ້ຢູ່ ມາເຮັດຮີດຢູ່ພີ້ ງານແຕ່ງດອງງານເພິ່ນ ບາງຄົນກໍມາຈ້ຳຢູ່ພີ້ ເພາະວ່າຜີເຂົາປະຢູ່ເຮືອນຢູ່ພີ້ນະ ເຂົາເຈົ້າບໍ່ໄດ້ຖືເມືອນຳ ຍັງບໍ່ທັນ ຕຸບສູບຕາບສາບ. ສາເຫດທີ່ຍົກຍ້າຍໄປຢູ່ບ່ອນໃໝ່ນີ້ກໍຄື ໜຶ່ງມາມັນໄກ ໄກຄວາມຈະເລີນ ໄກຈາກເສັ້ນທາງ ພະນັກງານເມືອງລົງມາເຮັດວຽກນີ້ກໍເດີນທາງລົງມາບໍ່ໄດ້ ໄດ້ຍ່າງລົງມານະ. ອັນທີສອງກໍຄື ເວລາເຈັບເປັນອຸ່ນໆມານະ ມັນໄປຫາໝໍ ຫາແພດ ຫາໝໍຍາກ ອັນທີສອງ. ອັນທີສາມກໍຄືມັນນ້ຳຖ້ວມ ນີ້ປັດໄຈສຳຄັນ ສາມປັດໄຈ ແລ້ວເຂົາເຈົ້າຈຶ່ງໄດ້ຍົກຍ້າຍເມືອ ພາກລັດເຮົາລະດົມເຂົາເຈົ້າຍ້າຍເມືອໄປຕັ້ງຖິ່ນຖານຢູ່ບ່ອນໃໝ່ ກໍເລີຍໄດ້ບ້ານຕຸງແຕງບ່ອນໃໝ່ອີກນະ. ອັນນີ້ຈະເປັນບ່ອນເກົ່າເຂົາ ເປັນບ່ອນທຳມາຫາກິນຂອງເຂົາເຈົ້າ. ເວລາເຮົາຍ່າງມານີ້ກາງເວັນນີ້ກໍສຽວໆແລ້ວທຸກຄົນນະ. ຖ້າວ່າຜູ້ໃດຢາກມາສຳຜັດກໍມາທ່ອງທ່ຽວໄດ້ ແຕ່ວ່າມື້ນີ້ເຮົາມາກໍເຫັນຊາວບ້ານທຳມາຫາກິນຫຼາຍຄົນຢູ່ນະ ເຂົາເຈົ້າມາຫາປູຫາປາ. ບ່າວຕຸກມາມື້ກ່ອນນະ ບໍ່ມີຄົນເລີຍນະ ບໍ່ມີຊາວບ້ານມາຫາກິນເລີຍ. ເຮົາມານີ້ຂົນລຸກ ຖ້າວ່າເປັນຍາມຝົນ ຝົນຝອຍຝົນຕົກນີ້ກະ ບ້ານຄືຊິງຽບເຫງົາກວ່ານີ້ນະ. ອັນນີ້ເອີ້ນເຮືອນ ເຮືອນ ຮີດຄອງຍັງຢູ່ພີ້ໝົດ ຍັງຢູ່ນີ້. ຖ້າສົມມຸດວ່າອະນາຄົດຕໍ່ໜ້ານີ້ ຕ້ອງໄດ້ມ້າງໄປແມ່ນບໍ່ເຮືອນ? ຈັ່ງວ່າແຫຼະ ສຸດ ຍັງຄິດຫາວິທີເອົາເມືອ ເນາະ ຍັງຄິດຢູ່ເນາະ ດຽວນີ້ເນາະ ຍັງຄິດຢູ່. ມີຮູ້ວ່າຊິເອົາເມືອແນວເລີຍ ວ່າຊິເອົາເມືອບໍ່ ຫຼືວ່າຊິກະໄດ້ກັບມາຢູ່ອີກແມ່ນບໍ່? ຄືໄດ້ຂ່າວວ່າບ້ານອະດື ບ້ານອີສັງຈະກັບມາຢູ່ອີກແລ້ວບໍ່? ຍັງ ຍັງບໍ່? ບາງບ້ານກໍແບບໄປບໍ່ມີທີ່ທຳກິນ ເຂົາເຈົ້າກໍຈະກັບມາອີກເດ້ ກັບມາຢູ່ພີ້. ແຕ່ວ່າໃນເຂດນີ້ນີ້ ເສັ້ນທາງໂຕນີ້ນີ້ແມ່ນມີບ້ານດຽວທີ່ຍັງຢູ່ນັ້ນ ຄືບ້ານອາງໍແມ່ນບໍ່? ແມ່ນ. ອາງໍນີ້ເຂົາເຈົ້າບໍ່ໃຫ້ອອກເລີຍເນາະ? ບໍ່ໃຫ້ດອກ. ເພາະວ່າໃນບ້ານເຂົາເຈົ້ານັ້ນຈະມີລະບົບນ້ຳປະປາອີ່ຫຍັງຕ່າງໆນີ້ ຈົນຮອດຂັ້ນໄດເຮືອນເລີຍ. ອໍ ເຖິງເຮືອນເລີຍ. ມີໄຟຟ້າແລ້ວບໍ່? ໄຟຟ້ານີ້ກໍຄືນີ້ແຫຼະ ພະລັງງານນ້ຳນີ້ແຫຼະ. ອໍ ທຸກຫຼັງຄາເຮືອນເລີຍ ສະດວກສະບາຍເນາະບ້ານນັ້ນເນາະ. ເຮັດແຄມ ເຂົາເຈົ້າລະດົມໃຫ້ປູກແຄມ ມີສວນໃຜສວນມັນເລີຍ. ຄືຊ່ວງໜຶ່ງທີ່ບ່າວຕຸກໄປ ນີ້ແຫຼະ ແຕ່ຂ້ອຍກໍຊິໄປບ້ານນັ້ນແຫຼະດຽວນີ້. ແຕ່ວ່າບ້ານເຂົາເຈົ້ານີ້ກໍຄັກ ຄັນສົມມຸດບໍ່ທັນຍ້າຍນີ້ ຄົນຄືຊິຫຼາຍເນາະ. ຫຼາຍ. ເດັກນ້ອຍນີ້ບໍ່ເວົ້າເລີຍເນາະ. ເປັນບ້ານໃຫຍ່ ຍົວເລີຍເນາະ. ບ້ານກວ້າງ. ສ່ຳອາບຸນແມ່ນບໍ່? ແມ່ນ. ນ້ອງຍົວໆເລີຍເນາະ. ໂອ້ ກິນໝາກມ່ວງນະ. 90 ກວ່າຄົວແລ້ວ. ປະມານ 80-90 ແມ່ນບໍ່? ຫຼັງຄານີ້ຈັກຫຼັງຄານີ້ຢູ່ນີ້? ປະມານ 80. ປະມານ 80 ເນາະ. ຕິດໆນີ້ ຕິດໆເລີຍ. ມັນແຄບນີ້ ມັນບ່ອນເຮົາຢູ່ນີ້ມັນຍາກກ່ອນ. ມັນຫຍຸ້ງຍາກ ມັນຫຼາຍຄົນເນາະ ລູກເຕົ້າຫຼາຍ ແລ້ວກະ ມັນແອອັດ ແອອັດ ປູປາໜ້າໜຽວກໍຖືວ່າໝົດເນາະ ຄົນຫຼາຍເນາະ. ພື້ນທີ່ທຳກິນກໍຖືວ່າໝົດໄປ ໝົດໄປ ຍາດກັນບັດນີ້ເນາະ. ຍາກ ບໍ່ມີທີ່ທຳກິນ ເພິ່ນກໍເລີຍໄດ້ຍ້າຍອອກໄປແດ່. ມັນກໍມີຫຼາຍປັດໄຈທີ່ເຮັດໃຫ້ຊາວບ້ານເພິ່ນຍ້າຍອອກໄປ ແຕ່ວ່າມີບາງຈຳນວນກໍຍັງກັບເຂົ້າມາເຮັດວຽກເຮັດງານ ຫຼືວ່າຫາຢູ່ຫາກິນຢູ່ພີ້. ຖາງໄຮ່ຢູ່ພີ້ກໍຫຼາຍຄົນເຕີບເນາະ. ຖາງໄຮ່ຢູ່ພີ້ກໍຫຼາຍ ເຮັດຢາງບົງກໍຫຼາຍ. ຢາງບົງນີ້ຕາກແຫ້ງແລ້ວລະອອງບໍ່? ກຸຍເນາະ. ກຸຍແລ້ວ ຖາງນີ້ມັນຍາກຂຶ້ນ ລົດບໍ່ໄດ້ ໃສ່ ກຸຍເລີຍ. ກຸຍ ຊ່ຳກຸຍໄດ້ເນາະ. 30 ອັນປະມານ 10 ໂລ 20 ໂລ ນັ້ນແຫຼະ ມາ ໂອ້ ກຸຍໄດ້. 10 ໂລນີ້ກໍພໍແຮງແລ້ວ. ໂອ້ ເຮົາຊິບໍ່ເວົ້າ ແຕ່ເຂົາເຈົ້ານີ້ຄືໃສ່ກະສອບເຂົ້າ ເປົາໜຶ່ງ 20 ປາຍ 30 ເຂົາເຈົ້າຍັງແບກໄດ້ເນາະ. ໄດ້ ເທິງພູເນາະ ສະບາຍແມ່ນບໍ່? ສະບາຍ. ຊຸມທີ່ເຂົາເຈົ້າມາຖາງໄຮ່ ເຂົາປະນີ້ເລີຍບໍ່ເຂົ້າ? ປະຢູ່ເລົ້ານີ້ບໍ່? ປະຢູ່ເລົ້າ. ເອີ ເລົ້າເຂົາເຈົ້າຍັງເອົາໄວ້ຢູ່ເນາະ. ຄັນເດືອດຢາກໄດ້ແລ້ວແມ່ນມາອອງເອົາ. ອອງເອົາຂຶ້ນໄປເທິງ ແລ້ວກໍໃສ່ລົດເມືອ. ໃສ່ລົດເມືອ. ເອີ ແມ່ນປະຢູ່ທີ່ຢູ່ ບໍ່ມີໃຜລັກຂອງກັນບໍ່? ບໍ່ ມັນບ້ານດຽວກັນເດ້. ເອີ ລັກບໍ່ໄດ້ເນາະ. ສັດຊື່ເນາະ. ສັດຊື່ຕໍ່ກັນ ວ່າງ່າຍໆຊະ. ຄືເຮົາກິນ ຫາກິນຫາຢາກນີ້ແຫຼະ. ຂີ້ຫີນນີ້ເກີດມາແລ້ວເຫັນເລີຍບໍ່ ຫຼືວ່າໄພພິບັດມັນໄຫຼຖ້ວມເຂົ້າມາໃນຂີ້ຫີນ? ມີແຕ່ເກີດ ມີແຕ່ເຫັນເລີຍ. ມີແຕ່ເກົ່າເລີຍ. ແຕ່ພໍ່ແຕ່ແມ່. ຕັ້ງບ້ານມາແລ້ວເຫັນແລ້ວເນາະ. ຕັ້ງບ້ານມາແລ້ວເຫັນເລີຍເນາະ ຂີ້ຫີນນີ້ເນາະ. ນັບແຕ່ປູ່ຍ່າ. ນັບແຕ່ປູ່ຍ່າ. ຄືເຮົາຍອງເອົາເສົານີ້ຍອງຂີ້ຫີນນີ້ ມັນບໍ່ຜະລິກບໍ່? ລົມມາມັນບໍ່ຍຸບໆ ມັນບໍ່ລົ້ມບໍ່? ມີແຕ່ນ້ຳຖ້ວມ ຖືກນ້ຳຖ້ວມ. ໂອ້ ນ້ຳຖ້ວມແລ້ວ ນ້ຳຖ້ວມແລ້ວມັນລົ້ມເນາະ. ຂີ້ຫີນຕ່ຳ ມັນເຊາະເນາະ. ມັນຊຸດເດ້ ດິນມັນຊຸດ. ຕະກີ້ກໍທຳພຽງດິນຕົວນັ້ນແຫຼະ ນີ້ມັນເຈື່ອນໃນນ້ຳ ມັນ ນ້ຳເຊາະໄປ. ໂອ້ ສະແດງວ່າອັນນີ້ນີ້ ມັນອອກ ມັນຖືກກັດເຊາະລົງມາແຕ່ເທິງພູພຸ້ນເນາະ. ແລ້ວມັນເຈື່ອນ. ໂອ້ ຕະກີ້ພຽງພຸ້ນເນາະ ຕະກີ້ເນາະ. ແຕ່ກ່ອນມັນພຽງກັນເນາະ. ອັນນັ້ນກໍແມ່ນບໍ່ເຫັນໂລງສົບບໍ່ ຕາລາງ? ແມ່ນແລ້ວນະ. ເອີ ຄົນໄທມາຈັກວ່າຍັງມາພິສູດ. ແມ່ນແລ້ວເນາະ. ເອົ້າ ຂອບໃຈເດີ ບັນຊວນ ຢູ່ດີ ຂອບໃຈຫຼາຍໆ ກ່ອນບັດນີ້. ເອີ ຂ້ອຍກໍຊິໃສ່ເກຍໂລຂຶ້ນເທິງບັດນີ້ ຍ່າງດຶງໆ ດຶງໆ ຂຶ້ນລະ ຈຸເຮົາກໍໄດ້ ຍ່າງໃສ່ເກຍໂລເກຍໜຶ່ງພຸ້ນກ່ອນ. ພຸ້ນໃດ ສັງເກດເຫັນຄົກທີ່ເປັນພື້ນຖານການດຳລົງຊີວິດຂອງເຂົາເຈົ້າແບບດັ້ງເດີມ. ສັງເກດເຫັນຄົກ ເຫັນເຕ ເຫັນເຕົາໄຟແບບເກົ່າໆ ຄົກເຂົາເຈົ້າຍັງປະໄວ້ຢູ່ນີ້. ຄັນໄດກໍຮ້າງໝົດແລ້ວ ໄມ່ມີຄົນຢຽບນັ້ນລະ. ນີ້ ເພກຕະຊິ້ນຕະເຊີເຂົາເຈົ້າຍັງປະໄວ້ຢູ່. ນີ້ ໂລງສົບຄ້າຍໆຄືກັນໝົດເລີຍ. ນີ້ ເວລາເຂົາເຈົ້າຈະເຮັດໄວ້ ເຮືອນຫຼືມີໂລງສົບນີ້ ມັນມີອັນຜູ້ເຖົ້າ ໃນເກນຜູ້ເຖົ້າ ຜູ້ຍິງຫຼືຜູ້ຊາຍກໍຕາມ ທີ່ຜູ້ເຖົ້າເຂົາເຈົ້າຈະເຮັດໄວ້ໂລດໂລງສົບ. ໃນຖານະເຂີຍເດ້ ຜູ້ເປັນເຂີຍໄດ້ເຮັດໂລງສົບໄວ້. ເວລາເຂົາເຈົ້າຫາມ ເຂົາເຈົ້າຈະ ບາງຄົນກໍຫາມເທີກໍເຊື່ອລົດໄຖໄປ ແຕ່ເຂດນີ້ມີລົດໄຖແນ່ນອນ ເຂົາເຈົ້າຕ້ອງຫາມແຫຼະ. ເຂົາເຈົ້າຈະເອົາໄມ້ ເອົາເຊື່ອ ເອົາຜູ້ໃດຂຶ້ນຊ້ອນຊະນີ້ ຊ້ອນທາງໜ້າທາງຫຼັງ ຄານຫາມ ເຂົາເຈົ້າຫາມນີ້ຫາມສອງ ຫາມເປັນຄານນະ ຫາມໄປທາງຍາວເລີຍ ຫາມສອງຄົນ. ລຶກລັບຫຼາຍປະເພນີຂອງເຂົາເຈົ້າ. ໂຕນີ້ຈະເປັນຢາງໂບງເຂົາເຈົ້າ ເພາະວ່າໃນເມື່ອກ່ອນນະ ປູກຢາງໂບງໄວ້ຢູ່ນີ້. ຫຼັງຈາກຍ້າຍໄປແລ້ວ ເຂົາເຈົ້າກໍມາຕັດຂາຍ ຕາກໄວ້ ມັນແຫ້ງນີ້ ອອງມື ອອງຂຶ້ນພູອີກແລ້ວ. ວ່າຈະຄ່ອຍຈອດລົດໄວ້ພຸ້ນນະ ອອງຊ່ຳອອງໄດ້ 10 ໂລ 20 ໂລ ເຂົາເຈົ້າອອງຂຶ້ນ. ຂີ້ຫີນນີ້ຫຼາຍແບບພິເສດເລີຍ ຕາມກາງບ້ານ. ຂີ້ຫີນນີ້ມັນພົ້ນມາຕັ້ງແຕ່ສະໄໝຕະກີ້ແຫຼະ ແຕ່ວ່າໂຕນີ້ນີ້ຢູ່ບ່ອນຕ່ຳນີ້ ເນື່ອງຈາກວ່ານ້ຳຖ້ວມທຸກຄົນ ນ້ຳພັດມາຈາກເຊລະມັງ ກໍເໝາະສົມແລ້ວທີ່ເຂົາເຈົ້າຍົກຍ້າຍອອກໄປ. ໂອ້ ຍັງເປີດປະຕູຢູ່ເນາະ ເຂົາເຈົ້າມີຄົນມາຢູ່ ເຈົ້າຂອງເຮືອນເຂົາມາຫາຢູ່ຫາກິນ ອອງກະພາມາຕາກເຄື່ອງໄວ້ຢູ່ນີ້. ນີ້ສະຖານທີ່ຕຳເຂົ້າເຂົາ ຍັງເຫັນຂີ້ແກບຢູ່. ສົງໄສຕຳເຂົ້າກິນໃນຊ່ວງມາເຮັດວຽກຢູ່ນີ້. ໂອເຄທຸກຄົນເດີ ສຳລັບການຍ່າງເລາະບ້ານຂອງເຮົາ ທ່ຽວຊົມເບິ່ງໝູ່ບ້ານຮ້າງ ໝູ່ບ້ານອາຖັນຂອງ ເຂົາເອີ້ນວ່າບ້ານຕຸງແຕງ ເມືອງຕາໂອ້ຍ ແຂວງສາລະວັນ ໃນມື້ນີ້ ກະເວລາກໍບ່າຍໆແລ້ວລະທຸກຄົນເອີຍ. ທີມງານພວກເຮົາກໍເລີ່ມຫິວເຂົ້າແລ້ວ. ອັນນີ້ຄືສາລະຄະດີ ຄວາມຮູ້ເລັກໆນ້ອຍໆ ທີ່ເອົາມາຝາກພໍ່ແມ່ພີ່ນ້ອງເຮົາທີ່ຮັບຊົມນຳກັນຢູ່ທາງບ້ານນະ. ໝູ່ບ້ານຮ້າງທຸກຄົນ. ຫຼາຍໆຄົນກໍໜ້າຈະມາສຳຜັດແລ້ວ ບໍ່ຕຸກບໍ່ຫຼາຍໆຊ່ອງມາແລ້ວນະ ແຕ່ຂ້ອຍເປັນຄັ້ງແລກທີ່ມາໃນມື້ນີ້ນະ. ເອົາ ຂໍມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມເດີ. ສຳລັບເຫດຜົນການຍົກຍ້າຍຄືຂ້ອຍເວົ້າໃຫ້ຟັງຫັ້ນແຫຼະນະ ມີຫຼາຍສາເຫດ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.